ເຊີລະໄດ້ຢູ່ ເຈົ້າຫັ້ນນະ ຮັບຊື້ຜັກຂີ້ເຫຼັກນີ້ ເຮີເຂົາເກັບ ເຮີກໍໄດ້ແຕ່ຫັ້ນນະ ໄດ້ຜັກຂີ້ເຫຼັກ 4-5 ໂລ 3-4 ໂລນະ. ຢູ່ໃນເຮືອນກະແຊດໃຫ້ເຂົາເກັບເຮີ ຕົ້ມຂີ້ເຫຼັກ ເຮັດແນວໃດຊະ ອາຊີບຂ້ອຍເດ້. ຂ້ອຍເກີດມາແລ້ວບໍ່ໄດ້ຮ່ຳໄດ້ຮຽນຄືບ້ານຄືເມືອງເພິ່ນ. ເກີດກໍເກີດລຸ້ນສົງຄາມ ລູກໂບມເດ້ ສ່ຳຕິກນ້ຳອະນາໄມ ຖິ້ມໃສ່ຫົວພວກຂ້ອຍແຕ່ເກົ່ານະ ລອດຕາຍໄປແລ້ວເອີຍ. ເລົ່າຊີວິດເລື່ອງທຸກເລື່ອງຍາກນະ ຢ່າເວົ້າຫຼາຍ. ຜ່ານຜ່າ ຫິວເຂົ້າຫິວນ້ຳ ເພິ່ນວ່າມັນດີ ສົງຄາມມັນໄມ່ໄດ້ດີເດ້ ເຈົ້າ ທຸກປານນະ. ຂ້ອຍພໍມາພໍແຮງແລ້ວຫັ້ນເດ້ ຕົ້ມຜັກຂີ້ເຫຼັກອັນນີ້ ອາຊີບໝໍ້ຂຶ້ນໝໍ້ລົງ ໝໍ້ປອງ ໝໍ້ທີສີ່ແລ້ວນີ້ນະ ໝໍ້ທີສີ່ ໝໍ້ທີສີ່ຍັງບໍ່ໄດ້ປົງ ມັນທັນໄດ້ຈືດເທື່ອ ມັນຈືດຄັກໆຊະກ່ອນ. ມັນເປັນແນວໃດຊະເອີຍ ຊີວິດນະ ຊີວິດຄົນຈົນ ຕົ້ນທຶນມັນບໍ່ໄດ້ທໍ່ກັນເລື່ອງຄົນເຮົາເນາະ ເຮັດແນວໃດຊະ ຊີວິດມັນບໍ່ໄດ້ສະເໝີພາບນະ ກໍມີແຕ່ຄົນລວຍ ມີຜູ້ຊື້ຫັ້ນເດ້ ເຕັມມາແລ້ວນີ້ ຕົ້ມເປື່ອຍມາແລ້ວນີ້ນະ ຈືດມາແລ້ວນີ້ ຫຍິບຊີມມາແລ້ວນີ້ນະ ຄັກປານພີເລີ. ເຈົ້າວ່າແນວໃດ ຫັ້ນເດ້ ຫັ້ນເດ້ ຕອງກໍຫໍ່ສົ້ມໝາປູໝູປ່າມື້ອື່ນນີ້ຫັ້ນເດ້ ຫັ້ນເດ້ ວ່າແນວໃດຊະ ຫັ້ນນະ ຫັ້ນນະ ຫັ້ນເດ້ ຄັກປານນັ້ນເນາະສູ. ໂອ້ຍ ເຮັດໃຫ້ມັນເປັນລະອຽດລະອອຍເດ້ ວ່າແນວໃດຊະ ຕົ້ມປະເວັນ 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 ມື້ອື່ນຫໍ່ສົ້ມ ມື້ຮືພຸ້ນເດ້ ຈັ່ງໄດ້ຂາຍເດ້. ມື້ອື່ນນີ້ຫໍ່ສົ້ມໝົດມື້ແລ້ວ ມື້ອື່ນນີ້ນະ ມີຫຼາຍເດ້ ຈັກໂລ 4 5 6 7 ໂລ ເນື້ອໝູມື້ອື່ນນີ້ ລວມທັງໜັງມັນນະ 7 ໂລ ເຈົ້າກໍວ່າແນວໃດ ເຕັມໝົດ ນີ້ແຫຼະ ສູ້ຊີວິດ.